ຄຳຢາກຈະຖາມຄົນທີ່ໃຊ້ລົດເນາະ ລະຫວ່າງລົດ Fortuner All New ເນາະ ກັບລົດ Revo ຄັນໃດຂີ່ນິ້ມກວ່າກັນ? ສຳລັບຄຳແລ້ວເນາະ Revo ແມ່ນຍັງບໍ່ໄດ້ເຄີຍຂັບຈັກເທື່ອເນາະ ແຕ່ວ່າໄປຈອງລະ. All New ແມ່ນຂັບແລ້ວເນາະ All New ແມ່ນໄດ້ໃຊ້ລະ. ນີ້ຄື Fortuner All New ຕັ້ງແຕ່ຄຳຂີ່ແລ້ວກະໃຊ້ All New ມາກະໄປຫຼາຍແຂວງເນາະ ໄປວັງວຽງ ໄປທ່ຽວມາລະຮອບໜຶ່ງ ຖືວ່າໃຊ້ງານດີເນາະ ຂັບຂີ່ແບບ ໂອ້ ໄດ້ໃຈ ກົດໂໝດສະປອດນີ້ຟາດໄປເກືອບວ່າ 180 ພຸ້ນໃດ໋ທຸກຄົນ ທາງດ່ວນນະເນາະ. ຢາກຖາມທຸກຄົນວ່າ Revo ກັບ All New ນີ້ຄັນໃດຂີ່ຄັກກ່ອນເນາະ? ຄັນວ່າ Revo ຂີ່ຄັກກ່ອນກໍຄອມເມັນເນາະ Fortuner All New ຄັກກ່ອນກໍຄອມເມັນກັນ ເພາະວ່ານ້ອງບໍ່ຮູ້ອີ່ຫຼີເນາະ. ແຕ່ສຳລັບເຈົ້າຂອງເນາະ ໃຊ້ All New ມາກໍຖືວ່າໃຊ້ຄັກເນາະທຸກຄົນ ຂີ່ແບບຂີ່ມ່ວນນະທຸກຄົນ. ມັນບໍ່ຄືຕອນຄຳຂີ່ລົດເກັງເນາະ ຂີ່ລົດເກັງເຫັນຂຸມກໍໄດ້ຫຼີກ ໄດ້ລະວັງຫຼາຍຫັ້ນນະ. ໂຕນີ້ກໍໃຊ້ງານແບບບໍ່ຄ່ອຍໄດ້ລະວັງຫຼາຍ ແຕ່ກະຂຸມແບບລຳເລັກລຳນ້ອຍເຮົາກໍໄປໄດ້ ເໝາະສົມກັບທາງປະເທດລາວແຮງ. ຄົນວ່າຈັ່ງໃດ? ສຳລັບຄຳນີ້ ໃຈນີ້ຢູ່ນຳ All New ເບິດ Revo ນີ້ບໍ່ຮູ້ວ່າໄປຈອງເຮັດຫຍັງ.